ສະຫວັດດີຄັບ ພີ່ໆເບິດສູ່ຜູ້ສູ່ຄົນນະ. ມື້ນີ້ບ່າວຍອດຈະມາສອບຖາມທາງອ້າຍຊາຍນະ ນັ້ນກໍຄືຕາມພາສາບ່າວລາວ ບ່າວຕູນເອງ. ສະຫວັດດີຄັບ ບ່າວຕູນຄັບ. ສະຫວັດດີຄັບ ສະຫວັດດີ FC ບ່າວຍອດນະຄັບຜົມ. ຄືບ່າວຍອດເອງນະ ຈະມາສອບຖາມທາງບ່າວຕູເນາະ ໄດ້ມີໂອກາດກັບ ສປປ ລາວຫັ້ນນະວ່າ ແມ່ນ ເຫັນບ່າວຕູນີ້ຖ່າຍລົງນະວ່າ ທາງດ່ວນບໍ ເສຍເງິນບໍ ໄອ້ທີ່ບ່າວຕູໄດ້ໄປຖ່າຍນະ. ຢາກຖາມບ່າວຕູວ່າເປັນແນວໃດ ຖະໜົນເສຍເງິນຢູ່ໃນ ສປປ ລາວນະ? ເອົາເລີ່ມແລກເລີຍເນາະ ກໍຈາກຕັ້ງແຕ່ດ່ານເຂົ້າໄປດ່ານນີ້ເນາະ ກໍເສຍຄ່າຫ້ອງນ້ຳ 5 ບາດ. ອໍ ເສຍຄ່າຫ້ອງນ້ຳ 5 ບາດ. ນ້ຳກໍບໍ່ໄຫຼ ແຕ່ວ່າເຂົາຄືບໍ່ປັບປຸງ ເຂົາເກັບເງິນໄປແລ້ວນະ ເຂົາບໍ່ປັບປຸງໃຫ້ມັນສະອາດ ໃຫ້ມີ ອັນນີ້ມາດຕະຖານເນາະ. ແລ້ວກໍເຂົ້າໄປໃນຖະໜົນບາດນີ້ ຂີ່ໄປກໍບໍ່ ທີແລກກໍບໍ່ໄດ້ຄິດຫຍັງເນາະ ເປັນຖະໜົນກໍດີໆຢູ່ ກໍຖະໜົນດີຫັ້ນແຫຼະ ກໍໂອເຄຢູ່ເນາະ. ເອີ ຖະໜົນດີ ແຕ່ວ່າທາງນີ້ກໍແນມໄປແນມມາ ໂອ້ ບ້ານເຮືອນເຂົາກໍຄ້າຍໆຢູ່ທາງພາກອີສານ ເມືອງໄທເນາະ. ພໍໄປເລື້ອຍໆ ມີດ່ານເກັບເງິນບາດ. ເກັບເງິນຄ່າຫຍັງ? ກໍຖາມເຈົ້າຂອງໂຊເຟີ ເຈົ້າຂອງລົດ ລົດຕູ້ທີ່ເໝົາໄປເນາະ ເພິ່ນກໍວ່າເປັນໄອ້ ເຂົາສຳປະທານເສັ້ນທາງມາ ກໍເລີຍໄດ້ເສຍເງິນ. ກໍຄືສຳປະທານເສັ້ນທາງ ແຕ່ທາງດ່ວນບໍ່ ຄືບໍ່ແມ່ນທາງດ່ວນເສຍເງິນ? ບໍ່ແມ່ນ ມີຮອດ ບໍ່ແມ່ນທາງດ່ວນເລີຍ ເພາະວ່າຖ້າທາງດ່ວນມັນຕ້ອງມີຫຍັງກັ້ນໄວ້ແມ່ນບໍ່ລະ? ອໍ ແລ້ວກໍຊິບໍ່ເຮັດຕິດກັບໝູ່ບ້ານເດ້ ບໍ່ເຮັດຕາມທາງໝູ່ບ້ານທີ່ສັນຈອນໃນທາງດ່ວນ. ອັນນີ້ຄືຕາມໝູ່ບ້ານເລີຍ. ແມ່ນ. ແລ້ວສິ່ງທີ່ບ່າວຕູສົງໄສນັ້ນກໍຄືເສຍເງິນ ແຕ່ບໍ່ແມ່ນທາງດ່ວນ ແບບນີ້. ເສຍເງິນ ບໍ່ແມ່ນທາງດ່ວນ ແລ້ວກະຍັງມີແບ້ ມີງົວ ມີມົງມີໝາ ຊາວບ້ານທີ່ແລ່ນໄປແລ່ນມານະ. ອໍ ໃນຖະໜົນຫົນທາງ. ຄືບ່າວຍອດເອງເປັນຄົນລາວນະ ແຕ່ບ່າວຍອດບໍ່ໄດ້ມີໂອກາດທີ່ຈະໄປແບບນັ້ນນະ ເພາະວ່າບໍ່ໄດ້ເຂົ້າໃນເມືອງ ແລ້ວກະບ້ານບ່າວຍອດມັນຍັງບໍ່ໄດ້ຈະເລີນສ່ຳປາກເຊເດ້. ອໍ ຢູ່ບ້ານບ່າວຍອດນະ ແຕ່ມັນບໍ່ໄດ້ມີແບບນັ້ນນະ. ແລ້ວກະຖ້າປົກກະຕິນະ ຖ້າບ້ານບ່າວຍອດຄືບໍ່ໄດ້ເສຍເງິນ ຖ້າຫາກບໍ່ແມ່ນລົດບັນທຸກຫັ້ນນະ. ກໍງົງຄືກັນວ່າເປັນຫຍັງຕ້ອງເສຍເງິນ ເພາະວ່າ ແລ້ວອີກຢ່າງໜຶ່ງ ບໍ່ເຄີຍເຫັນທີ່ສຳປະທານມາທັບຖະໜົນແບບຊາວບ້ານທີ່ໃຊ້ສັນຈອນໄປມາຕະຫຼອດນະ ແຕ່ກ່ອນເນາະ ເພິ່ນກໍໃຊ້ເສັ້ນທາງນີ້ສັນຈອນແມ່ນບໍ່ ແລ້ວກໍໄດ້ມາເປັນສຳປະທານ ບໍ່ຮູ້ວ່າທາງໃດເປັນເອກະຊົນຫຼືຜູ້ໃດສຳປະທານນະ ແຕ່ວ່າມາສຳປະທານທັບທີ່ ທັບຖະໜົນເສັ້ນເກົ່າຂອງປະຊາຊົນທີ່ໄດ້ສັນຈອນແຕ່ກ່ອນນະ ກໍງົງວ່າມາສຳປະທານແລ້ວເປັນຫຍັງຄືມາເຮັດທັບ ຄືບໍ່ເຫັນລຽກໄປທາງອື່ນນະ. ແລະເສຍເງິນເນາະ. ແມ່ນໆ. ຄືຜູ້ໃດໄປທາງນັ້ນລະເສຍເງິນແບບນີ້? ໂອ້ ເສຍເງິນ. ອໍ ສອງດ່ານ ສອງດ່ານ ສາມດ່ານພຸ້ນມາ. ກໍຄືຢູ່ໄທນີ້ມີທາງຫຍັງແດ່ທີ່ເສຍເງິນນະ ບ່າວຕູ? ທາງດ່ວນ. ທາງດ່ວນມໍເຕີເວແຫຼະ ຊິເສຍເງິນນະ ເສັ້ນທີ່ເຂົາສ້າງຂຶ້ນມາແບບຂອງເອກະຊົນເຂົາສ້າງຂຶ້ນມານະ ເຮັດເປັນທາງດ່ວນປະມານນີ້ ເສຍ. ຢ່າງເຊັ່ນ ມໍເຕີເວນີ້ກໍເປັນຂອງຖະໜົນຫຼວງແຫຼະ ແຕ່ວ່າເຮົາກໍເສຍເງິນ ແຕ່ວ່າມັນກໍເປັນແບບເຂົາມີຮົ້ວກັ້ນ ມີຫຍັງທຸກຢ່າງກັ້ນໄວ້ ກໍຄືມັນເໝາະສົມໃນການເສຍເງິນເນາະ. ແມ່ນໆ. ແລະທາງດ່ວນນີ້ຄືຢູ່ເທິງບໍ່ ທາງດ່ວນນີ້ ຫຼືວ່າຢູ່ທຳມະດານີ້ເຂົາຮ້ອງທາງດ່ວນຢູ່ໄທນີ້? ຢູ່ໄທນີ້ຖ້າເປັນທາງດ່ວນກໍຢູ່ເທິງ ຖ້າເປັນມໍເຕີເວກໍຢູ່ທາງລອຍຟ້າແດ່ ທາງນີ້ແຫຼະ ເປັນວົງແຫວນເນາະ. ອໍ ແຕ່ວ່າຢູ່ລາວນີ້ກໍຄືບໍ່ມີຮົ້ວ ບໍ່ມີແບບແລ່ນ ມໍໄຊກໍແລ່ນສວນກັນໄປສວນມາໄດ້ນະ. ຄຳທາງດ່ວນນະ ມັນມີແຕ່ລົດໃຫຍ່ເນາະ ຢູ່ໄທເນາະ. ແມ່ນ. ອໍ ກໍຄືຖະໜົນຫຼວງຊົນນະບົດທຳມະດາຂອງເມືອງໄທນັ້ນແຫຼະ ແຕ່ວ່າເສຍເງິນ. ແຕ່ວ່າເສຍເງິນນະ ຢູ່ ສປປ ລາວເສຍເງິນນະ. ແມ່ນ. ອັນນີ້ບ່າວຕູກໍເລີຍວ່າ ເປັນຫຍັງຄືເສຍເງິນ ກໍເລີຍຖາມໂຊເຟີວ່າ. ແມ່ນ ກໍເລີຍຖາມໂຊເຟີວ່າເປັນຫຍັງຄືເສຍເງິນ ໂຊເຟີກໍວ່າ ອໍ ເພິ່ນສຳປະທານມາຕົວະເສັ້ນທາງ ເພິ່ນວ່າ. ອໍ ກໍເລີຍໄດ້ເສຍເງິນຄ່າ ເພິ່ນວ່າອີກຈັກປີບຸຊິຄືນໃຫ້ວ່າຊັ້ນ. ໂອ້ ກໍຫຼາຍປີຢູ່. ມັນກໍພັງຄືເກົ່າແຫຼະເນາະ. ພັງ. ຖະໜົນ ພັງກໍບໍ່ຄ່ອຍສ້ອມເດ້ ຖະໜົນມີໝ່ອງພັງ ມີໝ່ອງດີຢູ່. ແຕ່ວ່າກໍແບບ ຖືວ່າບໍ່ທັນໄດ້ມາດຕະຖານເທົ່າເມືອງໄທນະ ທີ່ວ່າ. ແນ່ນອນ ມັນກໍບໍ່ໄດ້ມາດຕະຖານນະ ແຕ່ສິ່ງຢ່າງໜຶ່ງເລີຍທີ່ບ່າວຕູແບບວ່າຍັງງົງເນາະ ເສຍເງິນແລ້ວກໍຍັງຫຼີກແບ້ອີກ ບ່າວຕູ. ຫຼີກຮອດແບ້ ຫຼີກຮອດງົວຮອດຄວາຍ ຫຼີກຮອດໝາພຸ້ນນະ. ກໍຄືທາງດ່ວນກໍຄືມັນຕ້ອງດ່ວນນະ ແມ່ນບໍ່? ແມ່ນໆ. ຖ້າຈະຮ້ອງວ່າທາງດ່ວນເນາະ ແຕ່ຖ້າຫາກວ່າຊິຮ້ອງວ່າທາງທຳມະດາ ແຕ່ພັດຍັງເສຍເງິນນະ. ຄືຖະໜົນໄທນີ້ ຖ້າຫາກວ່າຖະໜົນທຳມະດາ ຖະໜົນຫຼວງທີ່ເຮົາໃຊ້ປົກກະຕິເນາະ ເຖິງວ່າຖະໜົນດີເທົ່າໃດກໍແລ້ວແຕ່ ໄມ່ໄດ້ເສຍຕັງນະ. ໄມ່ໄດ້ເສຍຕັງ. ກໍເພິ່ງ ກໍຫົວແຕ່ຮູ້ຈັກເນາະວ່າ ແຕ່ວ່າຢູ່ເມືອງໄທນີ້ບໍ່ມີສຳປະທານແນວນີ້ເດ້. ອໍ ບໍ່ມີສຳປະທານຖະໜົນຊົນນະບົດທີ່ເຂົາ ຊາວບ້ານເຄີຍສັນຈອນໄປມາ ມີແຕ່ສ້າງໃຫ້ຊາວບ້ານເຄີຍສັນຈອນໄປມາ ຖະໜົນຫຼວງໝູ່ນີ້ເຂົາສ້າງ. ອໍ ບໍ່ໄດ້ເສຍເງິນນະ. ແຕ່ກໍແປກໃຈຢູ່ທີ່ ສປປ ລາວເນາະ ມັນກະ ພິ່ນກໍມີແບບມີການສຳປະທານກັນເນາະ. ສຳປະທານຖະໜົນເນາະ. ແມ່ນ ບ່າວຍອດເອງກໍເພິ່ງໄດ້ຮູ້ຈັກເລີຍນີ້ນະ. ກໍເພາະວ່າເຮົາບໍ່ຮູ້ເດ້ ບ້ານເຮົາມັນບໍ່ມີນະ. ມັນບໍ່ໄດ້ ບ້ານບ່າວຍອດນີ້ບໍ່ໄດ້ມີທາງດ່ວນນະທ່ານຜູ້ຊົມ ບໍ່ໄດ້ມີທາງດ່ວນ ແລ້ວກໍມັນບໍ່ໄດ້ມີເກັບເງິນແບບຊີ້ນະ. ຖ້າຫາກວ່າທາງດ່ວນມັນມີ ເຂົາບອກວ່າວຽງຈັນ ແລ້ວກໍປາກເຊຫັ້ນນະ ແຕ່ເຮົາບໍ່ໄດ້ມີໂອກາດໄດ້ໄປນະ ຖະໜົນເກັບເງິນ. ບັດນີ້ພັດປະຕູເວົ້າວ່າຖະໜົນເກັບເງິນ ພັດຍັງມີແບ້ ມີຝູງງົວ ແມ່ນ ມີໝົດ ມີທຸກຢ່າງ ມີມໍໄຊແລ່ນສວນກັນໄປ ກໍສ່ຳຖະໜົນທຳມະດານະ ແຕ່ເສຍເງິນ ແຕ່ວ່າເສຍເງິນ ແຕ່ມີດ່ານເກັບເງິນນະ ກໍເກັບເງິນຄັກແນ່ເນາະ. ແມ່ນ ສອງສາມດ່ານ. ເທົ່າໃດ ຈັກໝື່ນ? ຈຳບໍ່ໄດ້ ຖ້າຕີເປັນເງິນ ຕອນແລກ ດ່ານແລກ 15,000 15,000 ກີບ. ເປັນເທົ່າໃດວະ? 15,000 ກີບ. 15,000 ກີບ. 15,000 ກີບ ກໍຈັກບາດ? 10 ບາດ. ເກີນຢູ່ 20 30 ປະມານ 30 ບາດ. ແຕ່ດ່ານຕໍ່ໄປກໍເທົ່າໃດບໍ່ຮູ້ ຈຳບໍ່ໄດ້ ມັນມີຫຼາຍດ່ານ. ແລ້ວກໍການໃຊ້ເງິນໄດ້ບໍ່ໂຕ? ການໃຊ້ເງິນບໍ່? ຈື່ໃຊ້ເປັນບໍ່ເງິນລາວ? ບໍ່ເປັນ. ໄດ້ຍິນຂ່າວວ່າ ເຂົາເວົ້າວ່າບ່າວຕູ້ນີ້ນະ ໄປທ່ຽວລາວອະ. ທ່ານຜູ້ຊົມ ບ່າວຕູ້ນີ້ເພິ່ນໃຊ້ເງິນບໍ່ເປັນເນາະ ໜຸ່ມໄທເພິ່ນໄປທ່ຽວລາວອະ ຈົກເປັນປຶກເປັນປຶກແລ້ວບອກໃຫ້ເຂົານັບເອົາເອງເລີຍບໍ່ ແບບນີ້ບໍ່? ແມ່ນ. ອໍ ສົມມຸດວ່າຊື້ໄອ້ ສົມມຸດວ່າກິນກ໋ວຍຕຽວເນາະ ເຂົາວ່າຈັກພັນເນາະ? 50,000. 50,000 ກີບ. 50,000 ກີບ. ແບ່ງກະຈົກມາແບ່ງໃດເນາະ ເອົາ ເຈົ້າເບິ່ງແດ່ ແບ່ງໃດເປັນແບ່ງໃດວ່າຊັ້ນ ບໍ່ຮູ້ນະ ບໍ່ຮູ້ວ່າຊັ້ນ ໄອ້ແບ່ງໂຕໃດ 50,000 ໂຕໃດ 5,000 ໂຕໃດ 500,000 ເນາະ. ເພາະວ່າຢູ່ພີ້ເຮົາໃຊ້ແຄ່ພັນເນາະ. ແບບວ່າ ແບ່ງຮ້ອຍ ບາດ ແບ່ງພັນ. ແມ່ນໆ ແຕ່ບາດ 5,000 ເນາະ ແຕ່ນັ້ນມັນມີແຕ່ 500 ຢູ່ ສປປ ລາວນະ 500 ເຖິງ 100,000. 500 ເຖິງ 100,000. 100,000 ນະ. ບັດນີ້ກໍລວມໆກັນເນາະ ກໍຈັກຊິເບິ່ງແນວໃດເນາະ ນັບລວມກັນ ກໍຊິຕັ້ງໃຈນັບກໍນັບໄດ້ຢູ່ ແຕ່ວ່າແບບເຮົາມັນແບບເຮົາ ແລ້ວອັນນັ້ນເດືອນ 4 ນີ້ຊິກັບບໍ່? ບໍ່ແນ່ໃຈ ເບິ່ງກ່ອນ ເບິ່ງ ດອງບ່າວແຈັບນີ້ຊິກັບໄດ້ບໍ່? ຄິດວ່າຕ້ອງເບິ່ງວ່າຊິລາງານໄດ້ບໍ່. ຖ້າຫາກວ່າກັບໄດ້ນີ້ຄືຈະໄປຊົນນະບົດຈິງໆເລີຍນະບັດນີ້. ຢາກໄປເຫັນໂຮງຮຽນແບບໃນໝູ່ບ້ານ ແບບເດັກນ້ອຍທີ່ເຂົາເຄີຍໄປຮຽນເປັນຈັ່ງໃດ ເປັນນັ່ງໂຕະແນວໃດ ໂຕະໄມ້ແນວນີ້ບໍ່? ແບບນີ້ແຫຼະ ແບບນີ້ແຫຼະ ໂຕະໄມ້ ແຕ່ວ່າ ແລ້ວກໍຈະພາໄປເບິ່ງຊົນນະບົດຈິງໆເລີຍ ຖ້າມີໂອກາດກັບໄປ ໄປເບິ່ງແບບວ່າ ຢາກໄປເຫັນ ຢາກໄປເຫັນ. ບໍ່ແມ່ນທີ່ແບບວ່າ ບໍ່ແມ່ນຝາປູນນະ ເອົາຝາໄມ້ເຮຍ ຝາໄມ້ກະແຕະນີ້ ຖືວ່າເປັນໂຮງຮຽນແບບເກົ່າໆ ຊິພາໄປເບິ່ງ. ເພາະວ່າຕາມຊົນນະບົດນີ້ມີຫຼາຍຮູບແບບນະ ແບບວ່າດີແດ່ທີ່ແບບວ່າເປັນປູນຈັ່ງຊີ້ນະ ແລ້ວກະເປັນພື້ນແບບວ່າເປັນໄມ້ທຸກຢ່າງອະ ກະມີ ຄືວ່າຕາມຊົນນະບົດ ແລ້ວກະການ ບັດນີ້ເຮົາຕ້ອງຄິດເບິ່ງກ່ອນວ່າ ຊິຫາງົບປະມານນີ້ ຊິຊື້ເຄື່ອງກິລາໄປແຈກນຳພ້ອມ ດີບໍ່? ດີແລ້ວ ຄືຊຸມເຮົາກະທີມນີ້ເຮັດເທື່ອໜຶ່ງແລ້ວເດ້. ບໍ່? ຕອນນັ້ນອ້າຍຕູ້ບໍ່ໄດ້ເຂົ້າຮ່ວມບໍ່? ບໍ່ທັນໄດ້ຮູ້ຈັກ. ຄືຕອນນັ້ນນະ ເຮົາກະມີຊຸດກິລາເນາະ ໄປມອບນະ ໃຫ້ໂຮງຮຽນນະ ທັງປະຖົມ ແລ້ວກະມັດທະຍົມ ແລ້ວກະມີເຮັດກັບເຂົ້າລ້ຽງເດັກນ້ອຍ ໄວລຸ້ນ ແບບເດັກນ້ອຍນະ ໃນໂຮງຮຽນ. ເຮົາໄປເຮັດຈັ່ງຊັ້ນກະດີຢ່າງໜຶ່ງເນາະ ກໍຈະໄປເຮັດອີກເທື່ອໜຶ່ງກໍໄດ້. ກະຖາມໝູ່ກ່ອນວ່າໂອເຄບໍ່ນະ ແຕ່ເບື້ອງຕົ້ນກະ ຖ້າຫາກວ່າເຮົາຊິຊື້ຊຸດກະເບິ່ງເນາະ ເບິ່ງງົບປະມານນັ້ນແຫຼະ. ແມ່ນ ໆ ແລ້ວກະມີໂຮງຮຽນບ້ານບ່າວຕົ້ນນີ້ເດ້ ໂຮງຮຽນທີ່ເພິ່ນໄປຕັ້ງບ້ານໃໝ່ນີ້ ໂຮງຮຽນບໍ່ຫຼາຍນະ. ບ້ານເມຍເພິ່ນບໍ່? ບ້ານທີ່ເພິ່ນແຍກອອກມາຢູ່ເປັນບ້ານເມຍເພິ່ນເດ້. ໂອ້ ບ້ານເພິ່ນເອງ. ແມ່ນ ບ້ານທີ່ເພິ່ນໄປສ້າງບ້ານໄວ້ນະ ກໍຄືເປັນ ບໍ່ແມ່ນບ້ານເມຍ ແຕ່ວ່າບ້ານອີກບ້ານໜຶ່ງ ໝູ່ບ້ານໜຶ່ງນະ ເພິ່ນໄປຢູ່ໃໝ່ ແຕ່ກໍຈະມີໂຮງຮຽນໃນຊົນນະບົດຢູ່ຫັ້ນນະ. ປະມານນີ້ທ່ານຜູ້ຊົມເນາະ ຖືວ່າກໍໄດ້ຟັງເລື່ອງລາວເນາະ ຂອງບ່າວຕູ້ໄປທ່ຽວລາວນະ. ແມ່ນ ໄປທ່ຽວລາວກໍໄດ້ເຫັນການ ເຂົາຮຽກວ່າ ຈິງໆ ກໍຮູ້ສຶກດີນະ ແບບເປັນທຳມະຊາດ ແຕ່ວ່າຜົມກໍບໍ່ເຄີຍເຂົ້າໄປທາງໃນຊົນນະບົດເນາະ ແຕ່ວ່າຕອນນັ້ນເຂົ້າໄປທ່ຽວຢູ່ປາກເຊກັບໃນເມືອງ ກໍເຫັນຄວາມຈະເລີນຫຼາຍໆຢ່າງ ແລ້ວກໍຢ່າງໜຶ່ງກໍ ແຕ່ວ່າຄັນຊິວ່າຍ້ອນກັບໄປອີກປະມານ ຖ້າຢູ່ປາກເຊນັ້ນ ຖ້າຄິດວ່າຢູ່ບ້ານຜົມນີ້ກໍປະມານ 30 ປີ ຢູ່ຕົວອຳເພີເດ້. ຄັບ ຕົວອຳເພີບ້ານຜົມນະ ອຳເພີກັນທະລັກ ຈັງຫວັດສີສະເກດ ຊິຍ້ອນກັບໄປອີກປະມານ 30 ປີ ປາກເຊກໍຊິເປັນແບບນັ້ນ. ອໍ ກໍຄືຢູ່ຈັງຫວັດຫຍັງເກາະ? ສີສະເກດ. ສີສະເກດນີ້ ຖ້າຫາກວ່າປຽບທຽບໃສ່ສີສະເກດນີ້ກັບປາກເຊນີ້ ປະມານຈັກປີ? ອັນນີ້ປຽບທຽບໃສ່ຕົວອຳເພີເດ້ ບໍ່ແມ່ນຕົວຈັງຫວັດ. ຕົວຈັງຫວັດເລີຍ ຕົວຈັງຫວັດເລີຍ ສົມມຸດ ຕົວຈັງຫວັດນີ້ ໂອ້ ກໍ 40 50 ປີແລ້ວ. ຢູ່ໃນສີສະເກດນີ້ກໍຈະມີຕຶກສູງແບບນີ້ຄືກັນບໍ່? ບໍ່ ຕ່າງຈັງຫວັດບໍ່ຄ່ອຍມີຕຶກສູງເດ້ ແຕ່ວ່າຊິເປັນອາຄານພານິດ ອາຄານພານິດເປັນຫ້າງສັບພະສິນຄ້າ. ອໍ ກໍທຸກຈັງຫວັດນີ້ກໍຈະມີຫ້າງທຸກຈັງຫວັດເລີຍແມ່ນບໍ່? ແມ່ນໆ ມັນກໍຖືວ່າມີຫ້າງແຕ່ດົນແລ້ວລະ ແຕ່ວ່າປາກເຊກໍເລີ່ມມີເນາະ. ກໍ ຖືວ່າຍັງ ກໍຖືວ່າ 40 50 ປີ ເວົ້າງ່າຍໆຊະ. ແມ່ນ ຈາກຈັງຫວັດທີ່ເຄີຍເຫັນມາເນາະ ຢູ່ໄທ ຖ້າເປັນອຳເພີກໍປະມານ 30 ປີ. ນະ ອັນນີ້ກໍປະມານນີ້ນະທ່ານຜູ້ຊົມເນາະ ກໍຖືວ່າໄດ້ຟັງເລື່ອງລາວເນາະ. ບ່າວຍອດເອງກໍເປັນຄົນລາວກໍຈິງນະ ແຕ່ບໍ່ໄດ້ມີໂອກາດທີ່ຈະໄປຂັບລົດແລ້ວໄປເສຍເງິນແບບນີ້ນະ ກໍເລີຍມາຖາມ ສອບຖາມບ່າວທູນະ. ສຳລັບຄລິບນີ້ທຸກຄົນຄິດເຫັນຢ່າງໃດນະຄັບ ຄອມເມັນເຂົ້າມາດູນະຄັບພີ່ນ້ອງ. ສຳລັບວັນນີ້ ສະຫວັດດີຄັບ. ສະຫວັດດີຄັບ. ມັນລະໄປບໍ່ເປັນຈ້ະ.